ປີ້ງແບບນີ້ກໍໄດ້ນີ້ ນົກກະເລື່ອງແລ້ວພີ່ນ້ອງເອີຍ. ຖືວ່າພິກຕື່ມຮອບນີ້ແລ້ວກໍຖືວ່າໂອເຄ. ອັນນີ້ປີ້ງປາພີ່ນ້ອງເອີຍ ນີ້ ກິນກັບໝາກມ່ວງສຸກພີ່ນ້ອງເອີຍ. ເຈົ້ານີ້ບໍ່ ນີ້ ເຫຼືອງກອບໆເລີຍພີ່ນ້ອງເອີຍ ນີ້ ເຫັນບໍ່ ນະ ປານະ ນັ້ນ ເຫຼືອງອ້ອຍຫ້ອຍພີ່ນ້ອງ. ໂອ້ ເປັນຕາແຊບພີ່ນ້ອງເອີຍ ນີ້ ປີ້ງນົກເລີຍ ເຫຼືອງອ້ອຍຫ້ອຍພີ່ນ້ອງ ນີ້ ເປັນຕາແຊບ ແຊບໆ ກັບບ່າວຈັນເດີນີ້. ໂອ້ ຄັກໆໆໆໆ. ທັກທາຍສະບາຍດີພີ່ນ້ອງ ມື້ນີ້ກໍບ່າວຈັນກໍຈະອອກມາປີ້ງນົກພີ່ນ້ອງເອີຍ ບໍ່ໄດ້ເຂົ້າປ່າດອກ ນີ້ ນົກເຮົາຫາມາໄດ້ສາມໂຕ ປີ້ງກິນແຊບໆ ພີ່ນ້ອງ. ໄປ ກໍ່ໄຟແລ້ວເດ້ພີ່ນ້ອງເອີຍ ກໍ່ໄຟໄວ້ ຢູ່ພຸ້ນລະ ຢູ່ກາງທົ່ງກາງທານີ້ແຫຼະ. ບ່າວຈັນນະຢູ່ທົ່ງຢູ່ທາໄດ້ພີ່ນ້ອງເອີຍ ເນາະ ປີ້ງນົກກິນພີ່ນ້ອງ ແຊບໆ ດັງໄຟແລ້ວພີ່ນ້ອງເອີຍ. ມາ ບັນຍາກາດຝົນລົມ ຟ້າລົມເດ້ ນົກເຮົາໄປດັກມາ ມາປີ້ງສູ່ກິນ ເອີບໃສ່ອັນນ່າ ໝາກເຜັດ ເກືອ ແປ້ງນົວ ແລ້ວກໍໃສ່ອັນນ່າ ຂະໜໍຢ່າງຄັກແນ່ພີ່ນ້ອງ ແຊບໆ ນຳກັນ. ຄັກຫຼາຍພີ່ນ້ອງ ນີ້ ເບິ່ງໄປທາງພຸ້ນ ວິວງາມເລີຍພີ່ນ້ອງເອີຍ. ເອົາ ປີ້ງກິນຢ່າງແຊບໆ ພີ່ນ້ອງ ຂ້າງໃສ່ເລີຍ. ສ່ວນຫຼາຍນີ້ມີແຕ່ບ່າວຈັນເດ້ພີ່ນ້ອງເອີຍ ຄອບຄົວເຂົາກໍບໍ່ຄ່ອຍກິນປານໃດພີ່ນ້ອງເອີຍ ບ່າວຈັນຄົນດຽວ. ມາ ກິນແຊບນຳກັນພີ່ນ້ອງ ປີ້ງແບບນີ້ແຫຼະ ນີ້. ເອົາ ບ່າວຈັນກໍມາເອົາປາແຫ້ງອີກແລ້ວພີ່ນ້ອງ ປາແຫ້ງເຮົາທີ່ວ່າປາມື້ນັ້ນເຮົາໄປຫາລະພີ່ນ້ອງເອີຍ ມື້ວັນອັນນ່າ ອາທິດຫັ້ນພີ່ນ້ອງເອີຍ ນີ້ ສີ່ຫ້າໂຕພີ່ນ້ອງ ຫ້າໂຕຫົກໂຕ ກໍປະມານນີ້ ຄົນດຽວກໍອີ່ມຢູ່ເນາະພີ່ນ້ອງເນາະ. ປີ້ງກັບນົກພີ່ນ້ອງເອີຍ ນົກເດ້ ປີ້ງນຳກັນ ໄປ ນີ້ນົກກໍປີ້ງຢູ່ພຸ້ນລະພີ່ນ້ອງເອີຍ. ຊ່ຳນີ້ກໍອີ່ມລ້ຽງແລ້ວພີ່ນ້ອງເອີຍ ມາ ນີ້ ຈະສຸກແລ້ວເດ້ ນົກເຮົາກໍໄດ້ ແຊບໆ ໂອ້ ຄັກໆ ພີ່ນ້ອງ ບໍ່ແມ່ນໄໝ້ແລ້ວບໍ? ປາ ເບິ່ງ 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 ໂອ້ ໂອ້ ພີ່ນ້ອງ ຫຼຸດໂຕໜຶ່ງ ຫຼຸດໂຕໜຶ່ງ ມາ ຫາວິທີເອົາກ່ອນພີ່ນ້ອງເອີຍ ນີ້ໆ ກຳລັງເຫຼືອງໆ ແຊບໆ ພີ່ນ້ອງເອີຍ ເຮີ້ຍ ພໍດີ. ນົກຫຼົ່ນຕົກ ນົກຕົກພີ່ນ້ອງ ນີ້ ອັນນີ້ກໍມັນກໍດີໄດ໋ ອັນນີ້ນະ ຝາເບຍນະ ຝາປ່ອງເບຍ ປ່ອງເບຍໃດກໍໄດ້ພີ່ນ້ອງ ແຕ່ວ່າເອົາຕົວໃຫຍ່ດີ. ອັນນີ້ກໍມີປະໂຫຍດເດີພີ່ນ້ອງເດ້ ເຮົາມາໃສ່ນີ້ນະ ໃສ່ໄມ້ປີ້ງນີ້ນະ ນີ້ ບໍ່ຈຳເປັນເອົາເຊືອກມັດເລີຍພີ່ນ້ອງເອີຍ ນີ້ແບບນີ້ ອັນນີ້ເນາະ ນີ້ ນີ້ ຊຸບເຂົ້າໄປ ນີ້ ເຮົາຊຸບສ່ຳໃດກໍໄດ້ນີ້ ລະອຽດພີ່ນ້ອງເອີຍ ອັນນີ້ກໍມີປະໂຫຍດເດີພີ່ນ້ອງເອີຍ ນີ້ ນະ ກຳລັງແຊບໆ ແຫຼະບາດນີ້. ອັນນີ້ກະແຕະເກົາບໍ່ເປັນຫຍັງດອກພີ່ນ້ອງເອີຍ ປີ້ງປາ ນີ້ ປີ້ງໃສ່ນີ້ ໃສ່ນີ້ພີ່ນ້ອງ ນີ້ ພີ່ນ້ອງເອີຍ ເນາະ ໃສ່ຈັ່ງຊີ້ກໍໄດ້ພີ່ນ້ອງ. ນີ້ ພີ່ນ້ອງເອີຍ ປີ້ງຈັ່ງຊີ້ເລີຍ ບໍ່ຍາກ ນີ້ ປີ້ງແບບນີ້ກໍໄດ້ ນີ້ ນົກກະເລື່ອງແລ້ວພີ່ນ້ອງເອີຍ ຖືວ່າພິກຕື່ມຮອບນີ້ແລ້ວກໍຖືວ່າໂອເຄ. ອັນນີ້ປີ້ງປາພີ່ນ້ອງເອີຍ ນີ້ ກິນກັບໝາກມ່ວງສຸກພີ່ນ້ອງເອີຍ ແຖວນີ້ມີໝາກມ່ວງສຸກເດ້ ໝາກມ່ວງອັນນ່າ ໝາກມ່ວງປ່າເກັບມາແລ້ວພີ່ນ້ອງເອີຍ ນີ້. ເຮົາຢູ່ປ່າຢູ່ທົ່ງຢູ່ທ່າແບບນີ້ ແລ້ວກໍກິນແບບທຳມະຊາດເລີຍພີ່ນ້ອງເອີຍ. ກິນກັບທຳມະຊາດ ກິນຢູ່ແບບນີ້ລະ ເຮັດແບບງ່າຍໆ ພີ່ນ້ອງເອີຍ ບໍ່ໄດ້ຫຍຸ້ງບໍ່ໄດ້ຍາກດອກ. ສຸກໄວ້ພີ່ນ້ອງນີ້ ເຫັນບໍ່ ນີ້ ເຫຼືອງກອບໆ ເລີຍພີ່ນ້ອງເອີຍ ນີ້ ເຫັນບໍ່ ນະ ເນາະ ແອມແຕ່ແປັບດຽວພີ່ນ້ອງ ເຮົາຍ່າງແຫ້ງລະ ແຊບ ຄັນເຜັດເກືອແປ້ງນົວຢ່າງຄັກແນ່. ແລ້ວພີ່ນ້ອງເອີຍ ນີ້ປານະ ນັ້ນ ເຫຼືອງອ້ອຍຫ້ອຍພີ່ນ້ອງ. ໂອ້ ເປັນຕາແຊບພີ່ນ້ອງເອີຍ ນີ້ ປີ້ງນົກເອີ ເຫຼືອງອ້ອຍຫ້ອຍພີ່ນ້ອງ ນີ້ ເປັນຕາແຊບ ແຊບໆ ກັບບ່າວຈັນເດີນີ້. ໂອ້ ຄັກໆໆໆ. ໄປ ບ່າວຈັນຈະໄປເອົາພາເຂົ້າກ່ອນບາດນີ້ນະພີ່ນ້ອງເອີຍ. ນີ້ ເອົາພາເຂົ້າບາດເຮັດແຊບໆ. ຕອນນີ້ກໍປະມານ 5 ໂມງປາຍແລ້ວ 6 ໂມງຫຍັງແລ້ວ. ເອົາບັນຍາກາດຕອນແລງນີ້ພີ່ນ້ອງ. ພາເຂົ້ານີ້ແຫຼະເນາະ ໄປຫາກິນນີ້ນະ. ໝາກມ່ວງບ່າວຈັນ ງົວມາກິນໝົດພີ່ນ້ອງເອີຍ. ໝາກມ່ວງນະ ນະ ໜ່ວຍໃຫຍ່ໆ ນະ ມ່ວງ ຕົວງົວກິນພີ່ນ້ອງເອີຍ. ໂອ້ ເປັນຕາເສຍດາຍ ເປັນພຸ ເປັນພຸນະ ເຫັນບໍ່ພີ່ນ້ອງ ນີ້ ນະ ເປັນຫຼາຍເດ້ ທີ່ວ່າງົວມາກິນພີ່ນ້ອງເອີຍ. ກໍຣີວິວໃຫ້ພີ່ນ້ອງເຫັນຊື່ໆ ລະພີ່ນ້ອງນີ້ ແມ່ນຕ້ອງຍ່ອງແຕ່ງຫຍັງນີ້ ນີ້ ຄັນງົວບໍ່ກິນກໍ ຕົ້ນສາຍນີ້ກໍມາກິນໝົດນີ້. ຢູ່ນີ້ກໍຍັງເຫຼືອແຕ່ສອງໜ່ວຍລະພີ່ນ້ອງ ເຫັນບໍ່? ໂອ້ຍ ກໍພໍໄດ້ກິນຢູ່ພີ່ນ້ອງເອີຍ. ຕົ້ນດຽວນີ້ແຫຼະພີ່ນ້ອງເອີຍ ຕົ້ນອື່ນກໍຕາຍໝົດ. ເອົາ ບ່າວຈັນຊິລ້າງພາເຂົ້າກ່ອນ ເປື້ອນໜ້ອຍໜຶ່ງພີ່ນ້ອງເອີຍ. ລຽບຮ້ອຍ. ນີ້ ຢູ່ໃນນີ້ມີໝາກມ່ວງ ໝາກມ່ວງສຸກພີ່ນ້ອງເອີຍ ຈານສອງໃບ. ໄປເອົາປາເຮົາກ່ອນ ປາກັບນົກພີ່ນ້ອງ. ນີ້ ລຽບຮ້ອຍ ເຫຼືອງໝົດພີ່ນ້ອງ ເຫັນບໍ່? ປຶບ ນີ້ ນົກກໍໃສ່ຢູ່ນີ້ ປຶບ ພີ່ນ້ອງ ແຊບໆ ນຳເດີນີ້ ປຶບ ເອົາ ຄັກຂະໜາດພີ່ນ້ອງເອີຍ ປາກອບໆ ເລີຍ ນີ້ ລຽບໄດ້ທານຢ່າງບັກດີໆ ພີ່ນ້ອງເອີຍ. ນັ້ນ ໄປ ບາດນີ້ນີ້ ບ່າວຈັນຈະພາພີ່ນ້ອງໄປກິນຢູ່ບ່ອນປ່າຫຍ້າຝຣັ່ງຫັ້ນແຫຼະພີ່ນ້ອງເອີຍ. ໄປ ໄປນຳບ່າວຈັນພີ່ນ້ອງ ພີ່ນ້ອງ ບ່າວຈັນຈະພາພີ່ນ້ອງໄປກິນຢູ່ບ່ອນປ່າຫຍ້າຝຣັ່ງຫັ້ນພີ່ນ້ອງເອີຍ. ກິນຢູ່ເຮືອນມັນບໍ່ແຊບ. ມາ ຍ່າງໄປ ເອົາພາເຂົ້າ ນີ້ ກິນຄົນດຽວ ກິນຄົນດຽວພີ່ນ້ອງເອີຍ. ກິນນົກ ເອົາບັນຍາກາດ ກິນຢູ່ປ່າຫຍ້າຝຣັ່ງນີ້ກ່ອນພີ່ນ້ອງ. ໂອ້ ມື້ນີ້ຝົນຊິຕົກກໍບໍ່ຈັກພີ່ນ້ອງ ທີ່ວ່າເບິ່ງບັນຍາກາດຢາກມືດໆ ຢູ່ໜ້ອຍໜຶ່ງ. ປ່າຫຍ້າຝຣັ່ງນີ້ແຫຼະ ນີ້ເນາະ ນັ້ນ ປ່າຫຍ້າຝຣັ່ງເຂົ້າມານີ້ພີ່ນ້ອງເອີຍ. ນີ້ເຫັນບໍ່? ນັ້ນ ຢູ່ນີ້ແຫຼະພີ່ນ້ອງ ນີ້ ກິນຢູ່ປ່າຫຍ້າຝຣັ່ງນີ້ເລີຍ. ໂອ້ ພີ່ນ້ອງເອີຍ ມາ ນີ້ ພາເຂົ້າໃສ່ ນີ້ ແບບເຂົ້າຕັ້ງລົງພີ່ນ້ອງ. ຊິໄປເອົາກ່ອນ ຍັງບໍ່ໝົດພີ່ນ້ອງເອີຍ. ຈະໄດ້ໄປເອົາອີກກ່ອນ ຄົນດຽວເດ້ ຈັບພາເຂົ້າແດ່ ຈັບກ້ອງແດ່ ຈັບນັ້ນແດ່ ແລ້ວກະທີ່ວ່າເອົາມາບໍ່ໝົດໄດ໋ພີ່ນ້ອງເອີຍ. ໄປ ເຮືອນບ່າວຈັນກໍຍັງບໍ່ແລ້ວໄດ໋ນີ້ ແຜນວ່າອອກສອງຊັ້ນລະ ຍັງໄດ້ແຕ່ຊັ້ນໜຶ່ງ ຍັງມີຊັ້ນທີສອງຈະຕໍ່ຂຶ້ນຫັ້ນ. ເຫັນເຫຼັກສູງໆ ບໍ່ພີ່ນ້ອງ? ໄປ ບ່າວຈັນເອົາຕັງກ່ອນ. ໄປພີ່ນ້ອງ ນີ້ ປາໝາກມ່ວງຕັງ ກິນຈັກເລັກຈັກຄາວກ່ອນ. ໂອ້ ແຖວນີ້ກະ ແຖວປ່າຮົກໆ ໄດ໋ແຕ່ກີ້ນີ້ ຮົກໝົດ ເປັນແຕ່ປ່າໜູປ່າໜາແລ້ວ ດຽວນີ້ນີ້ ເປົ່າແປນໝົດພີ່ນ້ອງເອີຍ. ຍ້ອນວ່າເນື່ອງຈາກລ້ຽງງົວລ້ຽງຄວາຍຫຼາຍເດ້ພີ່ນ້ອງເອີຍ. ມາ ບໍ່ເວົ້າຫຼາຍຢາຍຫ່າງລະ ໄປກິນເຂົ້າກ່ອນ ຫິວເດ້ພີ່ນ້ອງເອີຍ. ນີ້ ກິນຢູ່ໃນນີ້ແຫຼະພີ່ນ້ອງ. ນັ້ນ ນັ້ນກໍມີຕົ້ນໄມ້ເປັນຫຍ້າຝຣັ່ງໝົດ. ນັ້ນ ເຫັນບໍ່ພີ່ນ້ອງ? ນີ້ ມາໄວ້ໃສ່ນີ້ແຫຼະພີ່ນ້ອງ. ນີ້ ເຫັນບໍ່? ມາ ນີ້ ຍົກອອກກ່ອນພີ່ນ້ອງ ໃສ່ນີ້ນະ. ອັນນີ້ນະໃສ່ນົກພີ່ນ້ອງ ຕົວນີ້ໃສ່ນົກ ອັນນີ້ໃສ່ ນີ້ນົກ ອັນນີ້ປາແຫ້ງເດ້ ປາເຮົາໄປຫາມາຫັ້ນແຫຼະພີ່ນ້ອງເອີຍ. ແອບເຂົ້າ ໝາກມ່ວງ ກິນກັນເອງພີ່ນ້ອງ ປະຢູ່ນີ້ເລີຍ ໝາກມ່ວງນະ ໝາກມ່ວງສຸກພີ່ນ້ອງ ໝາກມ່ວງປ່າເກັບມານີ້ ກິນໄດ້ ແຊບຫວານດີຂະໜາດພີ່ນ້ອງເອີຍ ເນາະ. ມາພີ່ນ້ອງ ສະບາຍດີພີ່ນ້ອງ ໝົດສູ່ຜູ້ສູ່ຄົນ. ກ່ອນຈະກິນກໍໃຫ້ເຈົ້າຖິ່ນກ່ອນພີ່ນ້ອງ ເຈົ້າຖິ່ນ. ນີ້ ຂານົກ ຂານົກ ແລ້ວກະປາເຮົາພີ່ນ້ອງ ນີ້ ໂຕໜຶ່ງ ໝາກມ່ວງ ໝາກມ່ວງໜ້ອຍໜຶ່ງ ໃຫ້ເຈົ້າຖິ່ນກ່ອນປອກກ່ອນພີ່ນ້ອງ. ນີ້ ໝາກມ່ວງກໍສຸກໆ ຫວານໆ ນີ້. ເອົາ ເຈົ້າຖິ່ນເດີ ເອົາ ຫຼານເຮັດຄລິບຊື່ໆ ເດີ ກິນເຂົ້າກິນນ້ຳເດີ ເຮັດຄລິບ ເຮັດຢູທູບເດີພີ່ນ້ອງເອີຍ. ມາ ຈວດບາດນີ້ນະ ແຊບໆ ແຊບໆ. ກອບດີຂະໜາດ ກອບດີຂະໜາດ. ເປືອກບາງໆ. ແຊບ ໝາກມ່ວງແຊບ. ແຊບບໍ່? ມັນແຊບບໍ່ວະ? ເອົາ ສະບາຍດີພີ່ນ້ອງ ຫຼັງຈາກກິນເຂົ້າກໍຖືວ່າໝົດນົກໂຕໜຶ່ງລະ ແລ້ວກໍຍັງມີປາ ປາສອງໂຕກິນກໍໝົດ ໝາກມ່ວງກໍຍັງມີຢູ່ພີ່ນ້ອງ. ນີ້ ບ່າວຈັນຂໍປິດຄລິບສ່ຳນີ້ ກໍເອົາຕື່ມໜ່ວຍໜຶ່ງກ່ອນພີ່ນ້ອງ. ຄັກ ເອົາ ຂໍຂອບໃຈທີ່ເຂົ້າມາຕິດຕາມມາຊົມ ເບິ່ງແລ້ວກໍຝາກໄລ ຝາກແຊ ຝາກຕິດຕາມດ້ວຍເດີ. ກິນຢູ່ປ່າຫຍ້າຝຣັ່ງ ຫຍ້າຝຣັ່ງທາງຫຼັງ ພີ່ນ້ອງເອີຍ. ເອົາ ຂອບໃຈ ປາກໍຍັງບໍ່ໝົດດອກພີ່ນ້ອງ ນີ້ຍັງມີຢູ່ ຍັງເຫຼືອສີ່ໂຕ. ເບິ່ງແລ້ວກໍຝາກຕິດຕາມໄວ້ເດີ. ບາຍບາຍ ພົບກັນຄລິບໜ້າ.